ສະບາຍດີພີ່ນ້ອງປ້ອງປາຍເຮົາເບິດສູ່ຄູ່ສູ່ຄົນເນາະ. ມື້ນີ້ກຳປານກະຊິພາທຸກຄົນມາເບິ່ງອັນນ່າວັດຊຽງທອງພີ່ນ້ອງເນາະ ເມືອງຫຼວງພະບາງພີ່ນ້ອງ. ຜູ້ໃດທີ່ວ່າໄດ້ມາອັນນ່າທ່ຽວຫຼວງພະບາງພີ່ນ້ອງ ໄດ້ມາຢູ່ຈຸດນີ້ເນາະ ທຸກຄົນຈະໄດ້ອັນນ່າຮັບພະລັງພີ່ນ້ອງເດີ. ຄົນຕ່າງປະເທດພີ່ນ້ອງເບິ່ງແມ ເຫັນບໍ່? ເຂົາເຈົ້າອັນນ່າມາບ້ານເຮົາ ເຂົາເຈົ້າອັນນ່າຕ້ອງໄດ້ນຸ່ງອັນນ່າສິ້ນພີ່ນ້ອງເດີ. ເຖິງວ່າບ້ານເຂົາຈະໄດ້ນຸ່ງໂສ້ງ ນຸ່ງອີ່ຫຍັງກະໂປງຕ່າງໆ ພີ່ນ້ອງ ຖ້າວ່າມາຢູ່ອັນນ່າຈຸດນີ້ເນາະ ເມືອງຫຼວງພະບາງ ທຸກໆຄົນຕ້ອງໄດ້ນຸ່ງອັນນ່າສິ້ນເດີຜູ້ຍິງເດີ. ຜູ້ຊາຍກະ ຄົນບໍ່ເຄີຍນຸ່ງກະນຸ່ງ ເຫັນບໍ່ພີ່ນ້ອງ? ຄົນທີ່ຂຶ້ນຕ້ອງໄດ້ປະຕິບັດຕາມອັນນ່າປະເພນີອັນນ່າປະເທດລາວເຮົາເດ້ພີ່ນ້ອງ. ດຽວກຳປານຈະພາທຸກຄົນໄປເບິ່ງໄປ ມາ ມາພີ່ນ້ອງ. ອັນນີ້ມັນອັນນ່າທາງເຮົາຊິລົງໄປສູ່ແມ່ນ້ຳຂອງເນາະ. ບອກເລີຍວ່າຄົນພີ່ນ້ອງໂຄດຫຼາຍເລີຍ. ເປັນອັນນ່າຄົນປະເທດອັນນ່າໃດກໍແລ້ວແຕ່ພີ່ນ້ອງເນາະ ທີ່ວ່າໄດ້ມາອັນນ່າເມືອງຫຼວງພະບາງພີ່ນ້ອງເດີ. ຄົນບອກເລີຍວ່າພີ່ນ້ອງໂຄດຫຼາຍສຸດຈັດເລີຍ. ອາດຈະເປັນຄົນຈີນບໍ ໂອ້ ຄົນຈາກໃດກໍແລ້ວແຕ່ພີ່ນ້ອງ ຝຣັ່ງບໍ ອັນນ່າເກົາຫຼີບໍ ຫຍັງຕ່າງໆເນາະ. ເປັນທາງລົງພີ່ນ້ອງເດີ ທາງລົງອັນນ່າເຂົ້າໄປສູ່ນ້ຳຂອງພີ່ນ້ອງເນາະ. ອັນນີ້ເປັນທາງລົງເນາະ ລົງໄປພຸ້ນພີ່ນ້ອງເນາະ. ເອົາ ມາເບິ່ງນຳກັນພີ່ນ້ອງເດີ. ຄັນຜູ້ໃດໄດ້ມາຫຼວງພະບາງນີ້ບໍ່ຜິດຫວັງເລີຍພີ່ນ້ອງ. ເບິ່ງລົດທົວພີ່ນ້ອງເອີຍ ລົດອັນນ່າຮັບແຂກສົ່ງແຂກພີ່ນ້ອງເດີ. ເຫັນບໍ່? ບອກເລີຍວ່າໂຄດຫຼາຍເລີຍພີ່ນ້ອງ. ນີ້ເຫັນບໍ່? ລົດເຕັມອາຍາເລີຍພີ່ນ້ອງ. ເອົາ ມາເບິ່ງທາງລຸ່ມກ່ອນເນາະ ວ່າທາງລົງເປັນແນວໃດພີ່ນ້ອງ. ນີ້ ທາງລຸ່ມກໍຊິມີອັນນ່າ ເປັນອັນນ່າເຮືອແພເນາະ ເຮືອແພເດີພີ່ນ້ອງເດີ ເຮືອແພເນາະ. ຜູ້ໃດທີ່ວ່າມີຄອບຄົວເນາະ ພາຄອບຄົວມາທ່ຽວຈັ່ງຊີ້ພີ່ນ້ອງ ບອກເລີຍວ່າບໍ່ຜິດຫວັງພີ່ນ້ອງເນາະ. ເຮົາຊິມີອັນນ່າແບບອັນນ່າເຮືອແພເນາະ ຮອງຮັບອັນນ່ານັກທ່ອງທ່ຽວບໍ ຢູ່ຕ່າງປະເທດບໍ ຢູ່ໃນປະເທດເນາະ. ນີ້ເຫັນບໍ່? ຊິຂີ່ເຮືອບໍ ຢູ່ໃນອັນນ່າເຮືອນີ້ມັນກໍຊິມີຮ້ານອາຫານບໍ ເປັນອັນນ່າບ່ອນນອນຫຍັງຕ່າງໆເນາະ. ຂີ່ເລາະລຽບອັນນ່າແຄມອັນນ່າເມືອງຫຼວງພະບາງພີ່ນ້ອງເດີ. ໄປທາງພຸ້ນກໍຈະເປັນນ້ຳຄານພີ່ນ້ອງ ໄປທາງພີ້ກໍຈະເປັນພຸ້ນ ໄປພຸ້ນເລີຍພີ່ນ້ອງ. ອັນນັ້ນເປັນຜູ້ເຖົ້າຜູ້ນາງພີ່ນ້ອງເດີ ຜູ້ເຖົ້າຜູ້ນາງເດີ. ຜູ້ໃດທີ່ວ່າເຄີຍຟັງເລື່ອງຕຳນານເລື່ອງຜູ້ເຖົ້າຜູ້ນາງກໍຈະເປັນຕົວນັ້ນພີ່ນ້ອງເນາະ. ທາງໄປທາງອັນນ່າຊຽງແມນ ເມືອງຈອມເພັດພີ່ນ້ອງເນາະ. ອັນນີ້ກໍຈະເປັນອັນນ່ານ້ຳຂອງທີ່ວ່າລຽບແຄມອັນນ່າເມືອງຫຼວງພະບາງພີ່ນ້ອງ. ຫຼວງພະບາງເຮົານີ້ ຫຼັກໆເລີຍແມ່ນເລື່ອງສາສະໜາພຸດພີ່ນ້ອງ ທີ່ວ່າເຮັດໃຫ້ຄົນຕ່າງປະເທດນີ້ຢາກມາຊົມ ຢາກມາເບິ່ງ ເພາະວ່າໃນການນຸ່ງຖືບໍ ໃນການໃຊ້ຊີວິດບໍ ການດຳລົງຊີວິດຂອງອັນນ່າພີ່ນ້ອງຄົນລາວເຮົາ ອັນນ່າຢູ່ອັນນ່າເມືອງຫຼວງພະບາງນີ້ ບອກເລີຍພີ່ນ້ອງ ງາມ ແລ້ວກະສຸດຍອດພີ່ນ້ອງເນາະ. ເລື່ອງອາຫານບໍ ເລື່ອງວັດຖຸບູຮານຫຍັງຕ່າງໆ ພີ່ນ້ອງ ບອກເລີຍວ່າສຸດຈັດເນາະ. ຜູ້ໃດທີ່ວ່າໄດ້ມາອັນນ່າຫຼວງພະບາງຈະໄດ້ຮັບພອນ ໄດ້ຮັບຄວາມອົບອຸ່ນ ໄດ້ຮັບອັນນ່າສິ່ງດີໆ ທີ່ວ່າເຮົາບໍ່ເຄີຍເຫັນ ບໍ່ເຄີຍສຳຜັດ ເຮົາຈະໄດ້ມາຮັບຢູ່ບ່ອນນີ້ເນາະ. ບອກເລີຍວ່າພີ່ນ້ອງ ໄດ້ຮັບອັນນ່າໂຊກຊະຕາ ແລະ ຫຍັງຕ່າງໆ ໄດ້ຮັບເບິດພີ່ນ້ອງເນາະ. ຄົນຕ່າງປະເທດນີ້ບອກເລີຍວ່າໝຸ່ນອາຍະພີ່ນ້ອງ ປານຕົວຕົວເພິ່ງພີ່ນ້ອງ. ເອົ້າ ກະຊິບໍ່ຫຍັງຫຼາຍພີ່ນ້ອງເນາະ. ຄັນຜູ້ໃດໄດ້ມາບໍ່ຜິດຫວັງແນ່ນອນພີ່ນ້ອງເດີ. ເອົ້າ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ.